ໝານອີກແລ້ວ. ຢູ່ຄືດຽວ ໂອ້ ກັດປີກໄປນີ້. ເອົາອອກກ່ອນກວ່າ. ກາບທັກທາຍສະບາຍດີ ແລ້ວກໍສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພູມາບ້ານນາ. ມື້ນີ້ກໍໄປຫາເລາະອີກກ່ອນພີ່ນ້ອງເອີຍ ເລາະແຖວທົ່ງນາພາງນະມື້ນີ້. ນີ້ສາຍໄປຢ່າງດຽວເລີຍພີ່ນ້ອງເອີຍ. ຢູ່ເຮືອນກະ ຫາກໍມາແຕ່ເມືອງ ຂ້ອຍກະ ມື້ອື່ນວ່າຊິເມືອບ້ານແມ່ນະ ມື້ອື່ນນີ້. ມື້ນີ້ລາວໄປເອົາເອກະສານແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ໃຜແນ່ ມີແຕ່ເມືອບ້ານແມ່ສາວໄທນ້ອຍເພິ່ນນະ ມື້ອື່ນນີ້. ເມືອກະຊິຫາບັນທຶກພາບຢູ່ແຖວບ້ານແມ່ສາວໄທນ້ອຍເພິ່ນ ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງນຳແດ່. ເດິກໆນະ ດົນໆເມືອເທື່ອໜຶ່ງ ເພິ່ນກໍຄິດຮອດບ້ານແດ່ ຈະເມືອຈອບບ້ານພີ່ນ້ອງ. ໄປພີ່ນ້ອງເອີຍ ໄປຕິດຕາມຮັບຊົມນຳດຽວ ມື້ນີ້ນະ ວ່າມັນລະໄດ້ຫຼືບໍ່ໄດ໋ ມື້ນີ້ກະ. ມື້ອື່ນນະ ບາງທີກະວ່າຊິເມືອບ້ານແຫຼະ ຄັນເປັນໄປໄດ້ນະ ເມືອປັກຫຼັກຢູ່ອາລຸຍຄຳນ້ອຍ. ຖ້າມີເງິນໄປຕໍ່ກະພຸ້ນແຫຼະ ຕໍ່ບ້ານແມ່ສາວຜູ້ໄທນ້ອຍພຸ້ນເລີຍ. ມື້ນີ້ກໍໄປຫາຢູ່ຄົວກິນກ່ອນ. ມັນມີເພິ່ນກິນມາແລ້ວກະ ມື້ນີ້ກໍຄຶ້ມລົມພີ່ນ້ອງ ລົມພັດແຮງເລີຍ. ໄປຫາກົບຫາກິນກ່ອນ ວ່າຈະລົງພາຍນ້ຳແລ້ວມື້ນີ້ ແຕ່ວ່າລົງບໍ່ໄດ້ ມັນໜາວ ຍອມຮັບວ່າໜາວ. ຂະໜາດຍ່າງຕາມບົກນີ້ກໍຍັງໜາວເລີຍພີ່ນ້ອງເອີຍ. ໄປເບິ່ງນີ້ແຫຼະ ມະມ່ວງກະ ປາດໂທ້ ໜ່ວຍໃຫຍ່ເຕີບແລ້ວໄດ໋ພີ່ນ້ອງເອີຍ ເປັນດົກເລີຍນະ ເປັນດົກອີ່ຫຼີນີ້. ຍອມຮັບປີນີ້ມະມ່ວງມາ ປີຊຸກ່ອນນີ້ຈະມີປາເລີໄດ໋ ປີນີ້ຍອມຮັບມະມ່ວງຫຼາຍ ເປັນດົກຂະໜາດ ກົກເລີກົກນັ້ນໂລດ ຄັນວ່າໄດ້ເປັນແລ້ວກະ. ມື້ນີ້ກະບາງທີກະໄດ້ເລາະອອກໄປເຊີແຫວອີກພີ່ນ້ອງເອີຍ ໄປເຈາະເບິ່ງແຫວຂ້ອຍຄືເກົ່ານະ. ແຕ່ວ່າເລາະແຕ່ໜ້າຜາງພີ້ນະໄປໄດ໋ ຫາຈັກຮອດຫຼືບໍ່ໄດ໋ ຖ້າເບິ່ງນີ້ແຫຼະ ຮອດມີຮອດກະ ເພາະວ່າມື້ອື່ນພັດຍັງບໍ່ໄດ້ໄປນະ ມື້ອື່ນຈະເມືອບ້ານ. ມື້ແລງນີ້ກະໂທຫາຄົນທາງບ້ານ ແລ້ວກະມື້ອື່ນນີ້ກະເມືອແຫຼະ ພາສາວຜູ້ໄທນ້ອຍເພິ່ນເມືອຢາມບ້ານແມ່ເພິ່ນແດ່. ເຂົ້າປ່າລຸງແຕ່ລະຂຶ້ນຮອດແຫຼະ. ຍາມເຊົ້ານີ້ນົກກົດລົງຫຼາຍເດ້ແຖວນີ້ ມັນແປນເດ້ ມັນລົງມາຫາກິນແຖວນີ້ພີ່ນ້ອງ. ນົກກົດມັກລົງເດ້ ສາຍໆນີ້ຈັກຢູ່ແນວໃດເດ້. ໄກ່ກໍຖ້າໄປທັນຕອນເຊົ້ານີ້ ໂອ້ ຄັກເລີຍ ໄປປະມານ 4 ໂມງນີ້ແຕ່ລະຄັກ ລັດມັນລົງຄອດ. ແຕ່ກ່ອນເປັນດົງໃຫຍ່ເດ້ນີ້ ໄກ່ປ່າກໍຫຼາຍແຖວນີ້ ດຽວນີ້ຈັກໄປເຊີມາລະ. ລົງມາສ້າງຕະປູອີກກ່ອນພີ່ນ້ອງ. ມັນມີກົບມາໄຫ້ໄດ໋ ຫາຈັກເປັນຫຼືບໍ່ເດ້. ກົບມາໄຫ້ ກົບບັກໃຫຍ່ໜຶ່ງນະ. ຖ້າມັນເປັນບາງທີໄກ່ປ່າເຮົາມາຫາສະກິນກໍມີ. ມາຮອດນ້ຳຊາງເລີຍ. ນ້ຳຊາງນີ້ເຂົາເຮັດໂຮອ້ອມໄວ້ຢ້ານງົວຕົກນະ ງົວຄວາຍເຮົາມາກິນ ຢ້ານມັນແມບ. ນ້ຳຊາງນີ້ໃສສະອາດ ໃສງາມຂະໜາດພີ່ນ້ອງເອີຍນະ ເຫັນຮອດປານະ. ຫຼາຍລັງໆຢູ່ນະ ປາດຸກ ປາເຂັງ ປາຄໍ ມີໝົດແຖວນີ້ນະ. ມັນເຮົາໃນຖ້ຳນະ ມັນເປັນເງືອບຖ້ຳເລີຍນະ. ແຕ່ກ່ອນນະໃຫຍ່ກວ່ານີ້ອີກນະ ດຽວນີ້ລະມັນເຍອະ ຫຸ້ມເລີຍພີ່ນ້ອງເອີຍ. ສ້າງນີ້ແຫຼະ ມີແຮງຈັກເທີພີ່ນ້ອງເອີຍ ຢ່າວ່າແຕ່ຮອດຍາມນັ້ນຍາມນີ້. ແຕ່ວ່າຄວາມກວ້າງກໍບໍ່ໄດ້ກວ້າງປານໃດນະ ນ້ຳນີ້ ແຕ່ວ່າຄັນມີຄົນອະນາໄມເອົານີ້ ນ້ຳນີ້ແຊບ ສົ້ມຈ່ອຍໆ ກິນກະ. ແຕ່ກ່ອນບ່ອນນີ້ມີຜາກາເຫົ່າມາເດ້ ລຶກລັບໂພດເດ້. ນີ້ນ້ຳນີ້ ໂອ້ ໄກ່ປ່າພີ່ນ້ອງ ໂອ້ ມາແລ້ວກໍພໍເລີຍພີ່ນ້ອງເອີຍ ຍັງບໍ່ໄດ້ເຂົ້າດົງຊ້ຳ ໄກ່ແມ່ນະ. ດຽວຂ້ອຍຊິເອົາສຽງລູກຕໍ່ລະມຶງ ແລ້ວເຮົາບິນມານີ້ລະ ຈັກໄປໃສລະພີ່ນ້ອງເອີຍ ບິນມານີ້ຂ້າງແນ່ລະ ມີເຫັນ. ໂອ້ ໄວອີ່ຫຼີນະ ໄກ່ແມ່ພີ່ນ້ອງເອີຍ. ກອກ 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 ກະຕັກ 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 ກອກ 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 ມີເຫັນຊ້ຳ. ເອົ້າ ນົກກົດໂລດບິນ ນຶກວ່າໄກ່ປ່າໄດ໋. ໂອ້ ມາປຸບເຫັນປັບໂລດພີ່ນ້ອງເອີຍ ຍັງບໍ່ໄດ້ເຂົ້າດົງຊ້ຳ. ໄກ່ຫຼົງໝູ່ ເບິ່ງໄກ່ຊຸດນີ້ນະ ໂຕດຽວກໍນີ້ ຢ້ານມັນເຂົ້າດົງໃຫຍ່ໂຕນີ້. ໄປເບິ່ງພີ່ນ້ອງ. ໂອ້ ມັນເປັນຊັ້ນເຮືອຍິງນະ ມັນບິນຢູ່. ໄກ່ໂຕດຽວພີ່ນ້ອງ ນັ້ນ ມັນຫາຊາກຫາກິນນະ. ປ່ານີ້ກໍຮົກພໍພິລຶກເດ້. ມາເບິ່ງດົງນີ້ລະເບິ່ງພີ່ນ້ອງ ມັນລະມີບໍ່ ມັນລະເຫັນນົກກົດຢູ່ບໍ່? ໄປ ເຮົາໄປເບິ່ງ. ມານີ້ມາພໍ້ສະວິງ ຫຼື ສິງໜ້າພີ່ນ້ອງນີ້. ໂອ້ ສາບງູສະວິງ ຫຼື ສິງໜ້າ. ໂອ້ ເອົາໃນໂກນ ໂອ້ ຄືສະວິງນີ້ພີ່ນ້ອງເອີຍ. ນີ້ແມ່ນແຕ່ສິງໜ້າ ຢ້ານສະວິງ. ໂອ້ ເອົາຫູພຸ້ນໄດ໋ນະ ເລາະຢູ່ແຕ່ໃນສາບ. ໂອ້ ເລາະທົ່ງນີ້ກໍບໍ່ເຫັນອີກບໍ່? ເລາະມາໃນປ່າກ່ອນພີ່ນ້ອງເອີຍ. ແຕ່ວ່າແມ່ນປ່າເກົ່າແຫຼະ ປ່ຽນບ່ອນໄປນະ. ບ່ອນນີ້ຄືບໍ່ເຫັນມີວີ່ແວວໄກ່ຊະນະ. ຈັກມີຫຼືບໍ່ໄດ໋ນະ ສະໝໍຢູ່ ເວນເພາະໄກ່ຊະຈັກນີ້ພີ່ນ້ອງເອີຍ. ຍັງບໍ່ໄດ້ເຂົ້າເລິກນະ ຫຍັບເຂົ້າອີກກ່ອນ ບາງທີມີກໍມີເດ້. ມາໄປແລ້ວນີ້ພີ່ນ້ອງ ແລ້ວກໍມາເອົານີ້. ເຫັນນົກກົດໂຕໜຶ່ງ ບໍ່ໄດ້ຍິງຊ້ຳ ບິນໄປແລ້ວ. ສຽງໄກ່ບໍ່ພີ່ນ້ອງ? ໂອ້ ໝາກໄຜ່ເປັນດົກຂະໜາດພີ່ນ້ອງ ດົກໂພດຢູ່ ມັນຍັງໄດ້ສຸກເດ້ ຍອມຮັບເລີຍ ດົກອີ່ຫຼີປີນີ້ ໝາກໄຜ່. ແລ້ວ ຍິງລົບມືກ່ອນພີ່ນ້ອງເອີຍ ບໍ່ເຫັນເດີ ນີ້ມີໄກ່ ເຫັນແຕ່ພໍ່ມັນຊະ ອອກມາເລີຍ. ຫາຍິງນົກເອົາ ພົ່ນບິນໄປເລີຍ ໝານອີກແລ້ວ ໃຜເຮັດເພິ່ນບາດນີ້. ໂອ້ ແจ๋ວພີ່ນ້ອງ. ໂອ້ ບິນພະເນີຄູ່ໝູ່ແນ່ ກອງກົ້ນຂີ້ກະເດາະ. ເຫັນບໍ່ເຈົ້າ ເຫັນບໍ່ບາດນີ້ເພິ່ນ. ປະທະໂທ ລົງເອົາແນວໃດບາດນີ້ພີ່ນ້ອງ? ຄູ່ໝູ່ໄປຈັບງ່າໄມ້ໝົດແລ້ວ. ໂອ້ໂຫ ແຕ່ລະໂຕບິນແຖວສູງເປິນເວິນ ມາດິກຢູ່ຕ່ຳ. ໂອ້ ແจ๋ວ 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 ຢ້ຽມ. ເອົາປີກເລີຍພີ່ນ້ອງ. ຍັງ ຍັງ ຄູ່ໝູ່ບິນໄປເບິດແລ້ວ. ເລາະລົງເບິ່ງທາງນີ້ກ່ອນນະພີ່ນ້ອງເອີຍ ເພື່ອຊິເຫັນມັນແດ່. ເອົາບໍ່ໄດ້ເດ້ ປັບເຫັນກໍມີນະ. ປ້າ ໂຕຫົວໝໍໃຫຍ່ເລີຍ. ສອງແຕ້ມກ່ອນເມືອພີ່ນ້ອງ. ມາແລ້ວນະ. ມີຄິດວ່ານົກກະໂຕ່ງໂຄກຢູ່ແຖວບ້ານກໍມີເດ້ພີ່ນ້ອງເອີຍ. ໂອ້ ຫາງບັກຍາວ ນີ້ ນົກກະໂຕ່ງໂຄກພີ່ນ້ອງ. ສອງແຕ້ມບາດນີ້ ສອງໂຕເດ້ ມັນຢູ່ຄືດຽວ. ໂອ້ ກັດປີກໄປນີ້. ເມື່ອຍແຕ່ຫາເວົ້າຊິເລີດເດ້ ແທ້ຈິງກະໂຕ ຫາງມັນຍາວກະລະພີ່ນ້ອງເອີຍ. ໂຕໜຶ່ງບິນໄປ ເຫັນແຕ່ໂຕໜຶ່ງນະ ມັນຢູ່ຮົກຫຼາຍນະ ມັນຢູ່ບົນນີ້. ໄປ ບາດນີ້ເມືອພີ່ນ້ອງ. ໄດ້ແລ້ວ ສອງແຕ້ມ ຖືວ່າໂອເຄ. ບາດນີ້ ແລະ ນີ້ກໍຈະຄ່ຳແລ້ວພີ່ນ້ອງເອີຍ. ຂ້ອຍນຶກວ່ານົກເຫຼືອໄດ້ ແທ້ຈິງນົກກະຕົງໂຄກ. ມັນພໍແປກໆວ່າເຫັນຫາງຍາວໆ ຫາງຍາວກວ່າໂຕ. ທຳອິດວ່ານົກກະແຊວ ນົກກະແຊວແມ່ນນະ ນົກກະແຊວຕ້ອງຫາງງາມ. ເບິ່ງຄັກໆ ຊິແມ່ນ ຍິງລົງມາໄດ້ຊິແມ່ນນົກກະຕົງໂຄກ. ໂອ້ ແจ๋ວ. ເຄີຍຮອດບ້ານແລ້ວພີ່ນ້ອງນະ ເຫັນແຕ່ຫາງມັນນີ້ທຳອິດ ຫາງໃສໆ ນົກນີ້ ຫາງກ້ານຂາວນີ້ກໍນົກບໍ່ເດ້ ນົກກະແຊວບໍ່ວະ. ເບິ່ງຊັ້ນ ນົກກະຕົງໂຄກ. ແจ๋ວ ມື້ນີ້ກະມາເທີນເລີຍ ເຮັດເທີນນະ. ນີ້ຂ້ອຍໄດ້ຜູ້ນີ້ ນີ້ ຂ້ອຍໄດ້ຜູ້ນີ້. ຈ໊ະເອ ນີ້ ເອົາອອກດຸຍ ເອົາອອກແຕ່ກະເປົາດຸຍ ດຶງໄວໆ ເອົາອອກດຸ ຈັບດຸຍ. ເອົາອີກ ເຫັນລະ ສອງໂຕພຸ້ນ. ຜົນງານມື້ນີ້ກໍພີ່ນ້ອງ ນົກກະຕົງໂຄກ ແລ້ວກະນົກຍ່າງໂຕໜຶ່ງ. ໝານຢູ່ໃດ໋ ໄປມື້ນີ້ກະ ນີ້ນະ ໄດ້ສອງແຕ້ມ. ເບິ່ງເຂົາລະເຮັດແນວໃດກິນເດ້. ຕົກໄດ້ໃດ ມາຫຼົກຂົນນົກນີ້ ໄວ້ ຫຼົກ. ມາຮອດເຮືອນກໍພໍດີ 5 ໂມງປາຍພີ່ນ້ອງເອີຍ. ໄປຈອບເບິ່ງໄກ່ກໍບໍ່ເຫັນໄກ່ຊ້ຳນະ ເຫັນໂຕດຽວໜຶ່ງ ມັນບິນຂຶ້ນໄກ່ແມ່ ໄປເອງກະ ອັນຍັງມີຮອດດົງມັນຊ້ຳເດາະ. ກິນເຂົ້າດີເດາະ ວ່າດອກຜູ້ຫຼົກຜູ້ກິນ. ເຈົ້ານະກິນບໍ່ເຈົ້ານະ? ກິນເຂົ້າແຕ່ຊື່ຊິ ບໍ່ ກິນເຂົ້າແຕ່ຊື່ ເຈົ້າໄດ້ກິນເຫາະ? ຫຼົກຂົນນົກກະຕົງໂຄກກ່ອນ ມາແລ້ວນົກຍ່າງ ເຮັດແນວໃດກິນ ໂຄບໍ່? ຄືບິລາບເຮົາ ບາງທີກໍແກງ ແກງມີອັນເຊີ ຍ່າງກ່ອນກິນ ທີ່ສຸດນຳ ແມ່ມັນ ນີ້ມາຫຼົກນົກຍ່າງ ແມ່ມັນ ມັນເປັນ ແມ່ ເອົາຈີ້ ຈີ້ ຈີ້ເປັນບໍ່? ເອົາ ຈະໄດ້ໄຟໄໝ້ມືຜູ້ເຈົ້າຫັ້ນນະ ມັນຈີ້ຜູ້ດຽວກໍເປັນເດີ. ເຮົາພໍປົງລົງໄປແລ້ວກໍປະມື ອັນນີ້ເພິ່ນໄປຈັບຢູ່ຫັ້ນ ນີ້ເດີນີ້ ແລ້ວກໍປະແນວນີ້ ປະແນວນີ້ ອັນນີ້ລະໄປຈັບຢູ່ຫັ້ນ ມັນກໍໄຟໄໝ້ມືລະ ໄຟໄໝ້ມື ຮ້ອນບໍ່ກີ້ນີ້ນະ? ຮ້ອນ ຮ້ອນ ຮ້ອນຄືຈັບ ນີ້ຂອງແມ່ນີ້ ຂອງແມ່ບໍ່ນີ້ນະ? ໂອ້ ນົກກະໂຕ່ງໂຄກມັນໄດ້ຍາມນີ້ເນາະ. ນີ້ ກິນດູແມ່ ຢາກກິນເຂົ້າ ຢາກກິນເຂົ້າ. ເພິ່ນນີ້ ໂອ້ຍ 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 ດຶງຂີ້ສົບມັນອອກກ່ອນນະ ກໍກິນ ລົກໜຶ່ງກະ ນົກຍ່າງນີ້ມັນຂະໜາດພີ່ນ້ອງເອີຍ ຍອມຮັບວ່າມັນອີ່ຫຼີ ໄຟລຸກພະລາບພະລາບໂລດ. ເບິ່ງຄວາມມັນມັນພີ່ນ້ອງເອີຍ ພຸ້ນ ເບິ່ງໄຟກໍຮູ້ຈັກນະ ໂອ້ ລຸກບຸບໂລດ ພຸ້ນ ໂລກ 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 ເຈັບເດ້. ເອົາອອກກ່ອນກວ່າ. ມັນພິລຶກ ມັນພິໂລອີ່ຫຼີ. ຈີ່ແລ້ວ ແລ້ວກໍມາໂຄ້ພີ່ນ້ອງ ມາຈະ ໂອ້ຍ ເຢັນເດ້. ເຮັດລາບ ເຮັດລາບເທື່ອດຽວເລີຍເນາະ. ເຂົາເຄີຍຢູ່ບໍ່? ເຄີຍ ເປັນຫຍັງຊິບໍ່ເຄີຍ? ລາບນົກຍາງເຊີນົກຕົງໂຄກ ເປັນຫຍັງຊິບໍ່ເຄີຍ? ເຮັດໄປເລີຍນະລະ. ຂັບລົດບໍ່? ເຮົາໄປແມ່ ເຮົາໄປແມ່ ມັນໜາວນີ້. ມັນກໍເປັນຕາກິນຢູ່. ມັນມີ ພໍດີເຊີນົກ. ຕອນນີ້ກໍເຄີຍຈະສຸກແລ້ວພີ່ນ້ອງເອີຍ. ນີ້ແມ່ນສຸກແລ້ວນີ້ ໜ້າຈະພໍແລ້ວພີ່ນ້ອງເອີຍ. ເອົາມາປຸງບາດນີ້ ມາປຸງ ປຸງແມ່. ຢູ່ກິນນ້ຳຕານແນ່ພໍ່. ອັນນີ້ກະປີ້ງໃຫ້ສາວຜູ້ໄທນ້ອຍເພິ່ນ. ຊີ້ນອົງມັນນະບໍ່? ຊີ້ນເອິກມັນບໍ່ນີ້? ຈຳເອົາ ຢ້ານອີ່ຫຼານ ແລ້ວບາດນີ້ລະເນາະ. ກິນນ້ຳແມ່ ແມ່ ລະວັງກິນ ກິນເຮີມັນແລ້ວ ເຊີຫົວຜັກເນາະພີ່ນ້ອງເອີຍ. ຍາມນີ້ໃບຜັກບໍ່ມີ ບໍ່ມີໃຜບໍ່ເລີຍ. ຄັນມີຜັກບໍ່ເລີຍເຊີຕະຫຼອດ. ໃນຍາມນີ້ມັນກໍເປັນໂຫນະ ຜັກເຊີໂຫມັນກໍໂອເຄຢູ່. ແລ້ວລະບໍ່ນີ້? ແລ້ວເລີຈາງ ແຊບລະບໍ່? ມາຊິມເບິ່ງກ່ອນພີ່ນ້ອງ ນີ້ ຊິມເບິ່ງກ່ອນ. ນ້ຳເພິ່ນແຫ້ງລະ. ລະວັນກິນອັນນັ້ນ ລະວັນ ມາ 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 ພີ່ນ້ອງເອີຍ ກິນເຂົ້າແລງນຳບ່າວພໍ່ມານຳບາດນີ້. ແມ່ ໃຫ້ກິນກະລາບນົກຍ່າງເຊີນົກກະໂຕງໂຄກພີ່ນ້ອງ. ເປົ່າດູ. ນີ້ ມາໂຕ ແຊບໆ ພີ່ນ້ອງ. ສຸກແລ້ວລະວ່າ ໂອ້ ສຸກແລ້ວ ເອົາກິນກ່ອນ. ອັນນີ້ ຫຍາບກ່ອນ ຕົ້ມ. ງາມ. ສຸດຍອດ ມາເດີພີ່ນ້ອງເອີຍ ກິນເຂົ້າແລງ ລາບນົກມື້ນີ້ ແຊບໆ. ສາວຜູ້ໄທນ້ອຍເພິ່ນໃສ່ໂບ່ງໂລດ. ແຊບບໍ່ລະ? ແຊບບໍ່? ແຊບບໍ່? ແຊບ. ເອົ້າ ເອົ້າ ບາດນີ້ຕັກມາ ຕັກມາ ຕັກໂດຍ ຕັກເຊີແມ່. ໂບ່ງດຽວຢາບບໍ່? ກິນ ເຂົ້າກິນນ້ຳກະແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ໂອເຄ ແລະຄລິບນີ້ຂ້ອຍກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະກະຮັບຊົມ. ດຽວພົບພໍ້ກັນໃໝ່ໃນຄລິບໜ້າ. ຄລິບນີ້ກະຊິໄດ້ກ່າວຄຳວ່າ ສະບາຍດີ.